ະບາຍດີເດີພີ່ນ້ອງເດີ ມື້ນີ້ກໍຊິພາທຸກຄົນໄປເບິ່ງ ໄປຍິງໂຕກະຮອກໃນທີ່ມັນຕົ້ນຄືເກົ່າເນາະ. ນີ້ກໍ 5 ໂມງແລ້ວ ມາໄດ້ເດິກໜ້ອຍໜຶ່ງ. ມື້ນີ້ມີວຽກເດ້ ແລ້ວກໍບໍ່ໄດ້ມາເຊົ້າເນາະ. ມື້ນັ້ນມາໃສ່ອັນກົງມັນຕົ້ນຢູ່ເທິງນີ້ ແຕ່ວ່າບໍ່ໄດ້ມາເບິ່ງເນາະ ວ່າໂຕຮອກກິນຫຼືບໍ່ກິນເນາະ. ໄປເບິ່ງນຳກັນນະ. ອັນນີ້ກໍແມ່ນສວນມັນຕົ້ນເນາະ. ເຮົາກໍໄດ້ໃສ່ສວນກົງມັນຕົ້ນເທິງນີ້ລະ ເທິງພຸ້ນນີ້ນະ. ໄປເບິ່ງນຳກັນວ່າຊິມີຫຼືບໍ່ມີເນາະ. ຫາກໍໃສ່ໄດ້ 3-4 ມື້ນີ້ນະ. ໄປນຳກັນນະ. ດຽວນີ້ກໍ 5 ໂມງເນາະ. ໄປນຳກັນ ຊິມີບໍ່ມີເດີພີ່ນ້ອງເອີຍ. ຕິດຕາມໄປນຳກັນນະ. ຮອດແລ້ວເດີພີ່ນ້ອງເອີຍ. ໂຕຮອກໂຕໃນຫາກິນສ່ຳນີ້ເນາະ. ໄດ້ 3 ມື້ 4 ມື້ຢູ່. ຖ້າເບິ່ງໄປວ່າຊິມີຫຼືບໍ່ມີເນາະ. ຊິໄດ້ຍິງບໍ່ໄດ້ເດີ. ໄປນຳກັນນະ ໄປເບິ່ງນຳກັນນະ. ຊິນັ່ງຖ້າວ່າຊິມາຫຼືບໍ່ມາເນາະ. ບໍ່ມີຫຼາຍ ກິນໄມ້ ກິນໝົດອັນໜຶ່ງແລ້ວເນາະ. ນີ້ກິນໄມ້ ນີ້ກໍກິນໄມ້ ຫາກໍກິນ. ມື້ນີ້ ເມື່ອກີ້ຂ້ອຍມາຮອດກໍໂຕໜຶ່ງຢູ່ນີ້ເນາະ ໂຕໜຶ່ງກິນຢູ່ນີ້ ໄດ້ມາແລ່ນ ແລ່ນໄປນະ. ຖ້າເບິ່ງນະ ຖ້າເບິ່ງວ່າຊິມີບໍ່ມີເນາະ. ສົງໄສກໍຊິມີໂຕໜູໄວກິນນີ້ນະ ໂຕໜູໄວກໍຊິກິນນີ້ນະ ເບິ່ງ. ສົງໄສກໍຊິມີຢູ່ນະ ໂຕໜູໄວ ຂີ້ໂຕໜູໄວ. ໄປນຳກັນ ວ່າມີຫຼືບໍ່ມີເນາະ. ພີ່ນ້ອງເອີຍ. ນີ້ກໍມືດແລ້ວເນາະ ເກັບແຕ່ຮອກນະ ໂຕໃນມາແຕ່ໂຕດຽວເນາະ. ມາແຕ່ໂຕດຽວນີ້ ໂຕແມ່ໂຕນີ້ ນີ້ໂຕແມ່ ມາແຕ່ໂຕດຽວ ມານັ່ງນີ້ ນັ່ງກິນນີ້ ນັ່ງກັດກິນນີ້ນະ ຍິງນັດດຽວ. ເມື່ອກີ້ໝານີ້ກິນໂຕໜຶ່ງຢູ່ນີ້ ແຕ່ວ່າມັນແລ່ນໄປແລ້ວ ແລ້ວກໍຖ້າແລ້ວກໍມາໂຕນີ້ ມາແຕ່ໂຕດຽວນີ້ ຍິງໄດ້ໂຕດຽວນີ້ເດີ. ມື້ນີ້ມາດຶກເດ້ ແລ້ວກໍບໍ່ໄດ້ຍິງ ໂຕໃນມັນມາກິນແຕ່ເຊົ້າແລ້ວ ກິນແຕ່ເຊົ້າແລ້ວກໍ ເດິກແລ້ວບໍ່ມາ. ຂ້ອຍມາຮອດກໍ 5 ໂມງປາຍເນາະ 5 ໂມງປາຍແລ້ວກໍ ໂຕຮອກໂຕໃນບໍ່ມາ ເດິກແລ້ວ ມັນກິນແຕ່ເຊົ້າແລ້ວ. ສ່ຳນັ້ນເດີພີ່ນ້ອງເດີ ຂໍກົດໄລກົດຕິດຕາມໃຫ້ແດ່ເດີ. ຊ່ວງໜ້າມີເວລາກໍຄ່ອຍໄປເບິ່ງຍິງໂຕຮອກໂຕໃນນຳກັນເດີພີ່ນ້ອງເດີ. ຄລິບນີ້ກໍຈົບໄວ້ສ່ຳນີ້ເດີ. ຂໍທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ໄດ້ແຕ່ໂຕດຽວເນາະມື້ນີ້ນະ.